ມັນອຸກມັນອັ່ງຈົນແມ່ບໍ່ໄດ້ຍິນຮອດເຂົ້າແລງເຂົາ. ເວົ້ານະແມ່ ເຫດຜົນທີ່ເຈົ້າບໍ່ຢາກຢູ່ນະແມ່ນຫຍັງຫັ້ນນະ? ເຫດຜົນແນວໃດຈັ່ງວ່າບໍ່ຢາກຢູ່ ລອງເວົ້າເບິ່ງ. ບໍ່ ເຫດຜົນພຽງແຕ່ຫາກມັນຊິໄດ້ຍິນໄປບັດນະ. ເພິ່ນບໍ່ຮູ້ເຫດຜົນ ເພິ່ນກໍບໍ່ຢາກຊ່ອຍແລ້ວ. ເຈົ້າຕ້ອງເວົ້າເຫດຜົນໃຫ້ເພິ່ນຟັງວ່າ ຍ້ອນຫຍັງຈັ່ງຢາກໄປ. ແມ່ກໍ ເພິ່ນເຮັດທານ ແມ່ກໍຊ່ອຍເພິ່ນຢູ່ ເປັນເງິນເປັນຄຳເພິ່ນກໍບໍ່ໄດ້ໃຫ້ຈັກກີບ ກີບໜຶ່ງ. ລູກສາວເຈົ້ານີ້? ລູກສາວນີ້ແຫຼະ. ອັນນັ້ນລະຂ້ອຍຢາກໄປນີ້ ຂ້ອຍຢາກໄປ ລູກກໍຄືແບບນີ້ ເຂົາວ່າຫຼານມາແຕ່ຄຸກກໍພຸ້ນ ໄປຢູ່ນຳຜົວຢູ່ບ້ານນັ້ນນະພຸ້ນ ບ້ານນາຊຽງຄານ ບ້ານນາຊຽງຄານ. ຄັນວ່າຫຼານຜູ້ຂ້າລ້ຽງໃສ່ນົມຫ້ຽວຜູ້ຂ້ານີ້ແຫຼະລູກຫຼານ. ລູກນະບໍ່ຢາກເບິ່ງຂ້ອຍ ຫາກຂ້ອຍບໍ່ມີທາງໄປ ບໍ່ມານີ້ຊິມາໃສ? ສະບາຍດີ ສະບາຍດີເບິດສູ່ຜູ້ສູ່ຄົນເດີພີ່ນ້ອງເອີຍເນາະ. ມາພົບມາພໍ້ກັບຊ່ອງບ່າວເທ່ອີກເຊັ່ນເກົ່າເຊັ່ນເຄີຍພີ່ນ້ອງເອີຍ. ຕອນນີ້ກະຢູ່ທີ່ບ້ານແມ່ນ້ອງດອນພີ່ນ້ອງເອີຍເນາະ. ສະບາຍດີລະ. ປ້າ ນົກງາມແທ້ນີ້ ຄືປຽກແທ້ນີ້ບໍ່? ເຮັດຫຍັງນີ້ຄືປຽກແທ້? ອາບນ້ຳບໍ່? ໂດຍ ເຂົ້າມາຫາທາງແມ່ຕູ້ຄຳພີ່ນ້ອງເອີຍເນາະ. ພໍດີທາງແມ່ອຸໄລເນາະພີ່ນ້ອງເນາະ ເພິ່ນໃຫ້ບ່າວເທ່ເປັນສະພານບຸນໃຫ້ພີ່ນ້ອງເອີຍ. ບ່າວເທ່ກໍວ່າຊິເຂົ້າມາແຕ່ດົນນັ້ນແຫຼະພີ່ນ້ອງເອີຍ ແຕ່ວ່າຄາວຽກຄາງານແດ່ກໍເລີຍບໍ່ໄດ້ເຂົ້າມາ. ແຕ່ວ່າມື້ນີ້ກໍມີໂອກາດກໍເລີຍຊິເຂົ້າມາຮອບແລງໆພີ່ນ້ອງເອີຍເນາະ ມາອັນໃຫ້ ຊື້ຢາມາໃຫ້ທາງຍາຍເພິ່ນແຫຼະພີ່ນ້ອງເອີຍເນາະ ກັບແນວກິນພີ່ນ້ອງເອີຍ. ໂອ້ ປ້າ ຖືເຂົ້າໃຫ້ຍາຍເດີ້ນີ້ເດີ້ ປ້າ ເຂົ້າໃຫ້ຍາຍປະ. ຕອນນັ້ນລະ ບໍ່ແມ່ນຕອນນະຜັກນະ ເອົາອອກຕອນນີ້ ມີແຕ່ ແມ່ນແຕ່ປານະ. ແມ່ນແຕ່ປາ ແມ່ນ. ໄປເຂົ້າໃນໄປ ພຸ້ນນະ ສຽງດັງແທ້ເນາະ. ໄປຖືເຂົ້າມາ ໄປຍ່າງໄປ ຍ່າງໄປ ລົມ. ໂອ້ ແມ່ນຫຍັງຮ້ອງຫວາກຫວາກແທ້? ເຂົ້າມາຢູ່ດອກ. ເອົາມາພີ້ ນ້ອງດອນ ມາພີ້ ປານະ. ໂດຍ ສະບາຍດີແລ້ວບໍ່? ສະບາຍດີ. ໂດຍ ເຮັດກິນຫຍັງຄືງຸມງາຍ? ເປັນຈັ່ງໃດ ອັນແມ່ຫາເພິ່ນ ເພິ່ນບໍ່ໄດ້ໂທຫາເພິ່ນບໍ່? ແມ່ໃດ? ໂອ້ຍ ແມ່ເພິ່ນກໍລືມ ລືມແລ້ວ ແມ່ເພິ່ນ ອ້າວ ນັ່ງໃກ້ໆດີກວ່າ. ແມ່ອຸໄລນະບໍ່? ຮະ? ແມ່ອຸໄລນະ. ແມ່ອຸໄລນະ. ບໍ່ ເພິ່ນບໍ່ໄດ້ໂທມາ. ເພິ່ນບໍ່ໄດ້ໂທຫວາ? ບໍ່. ຂ້ອຍຢາກໃຫ້ເຈົ້າໂທໃຫ້ເພິ່ນຫາອັນຕູບໃຫ້ຜູ້ຂ້າດີກວ່າ. ຕູບຊະອີກ? ຕູບຢາກຢູ່ຢາກນອນ. ໂອ້ຍ ພີ້ນາ ມານັ່ງພີ້ໄວໆ. ຊ່າງ ຈະໄດ້ຕູບ. ເອົານີ້ເດ້ຊະ ນີ້ໃຫ້ຢູ່ເພິ່ນ ເດີ ຢານີ້ ໃຫ້ແມ່ຕູ້ລະ ຢານະ ໃຫ້ແມ່ຕູ້. ບໍ່ແມ່ນຂອງກິນເນາະ. ຈັກບໍ່ຢາຫຍັງນະ ຟັງເຂົາເວົ້າກ່ອນ. ຢາຫຍັງ ຈັກບໍ່? ບໍ່. ຢາດີກະເພາະເດີ ເດີ. ເຈົ້າມັກເປັນກະເພາະບໍ່? ແລ້ວກະອັນນີ້ຢາພາລາ ຢາແກ້ປວດອັນນີ້ ນີ້ໆ ເຫັນບໍ່? ເຫັນຮຸ່ງຢູ່ບໍ່? ແຮງປວດຫົວເຂົ່າຫົວຂາ. ປານ້ອງຫຼ້າ ເອົາມາໃຫ້ແມ່ເຖົ້າຂັງໄວ້ ມັນຊິຕາຍນະໄວ້. ໄປແມ່ເອົາຂຶ້ນໄປຂັງຢູ່. ປາດຸກ ກິນຢູ່ບໍ່? ກິນແຫຼະ. ກິນມາຄະລຳ. ອັນ ຢາກໃຫ້ໂທຫາເພິ່ນແດ່ ໂທແມ່ເຖົ້າດີກວ່າລູກຫຼານ. ໃຫ້ເວົ້າແນວໃດຫັ້ນນະ? ຢາກຢູ່ຜູ້ດຽວ ຢາກເຮັດອັນນັ້ນ ຢາກຢູ່ຜູ້ດຽວ. ອັນນີ້ມັນເປັນແນວໃດ? ມັນມຸດມຸດມັດຂ້ອຍ ຍິງ ຍິງແນວນີ້ຮະ. ບໍ່ເວົ້າໃຫ້ຟັງດອກ. ບໍ່ເວົ້າໂລດ ເວົ້າໃນຄລິບນີ້. ມັນບໍ່ໄຫວເລີຍ ຢູ່ນີ້ຮະ 3 ເດືອນແລ້ວມາຢູ່ໃນນີ້ຮະ ມັນບໍ່ໄຫວ. ບໍ່ໄຫວ ບໍ່ ມັນບໍ່ແບບ ເຮັດແລ້ງເຮັດງ່າຍ ລ້າງຖ້ວຍລ້າງບ່ວງລ້າງໝໍ້ລ້າງແຫກ ແມ່ຫັ້ນເມື່ອຍແລ້ວແນວນີ້ຮະ. ບໍ່ຄືຢູ່ເຮັດຜູ້ດຽວລູກເອີຍ. ຖ້ວຍໃບໜຶ່ງສອງຖ້ວຍ ເຮົາຕັກກິນແລ້ວກໍແລ້ວ. ນີ້ເພິ່ນເບິ່ງໃນຄລິບນີ້ແຫຼະ ເຈົ້າເວົ້າໂລດແລ້ວ ເວົ້ານຳເພິ່ນນີ້ ມີຫຍັງຢາກເວົ້າແລ້ວໃນຄລິບນີ້? ໃສ? ເອົາ ຄລິບນີ້ແລ້ວ ອັນນີ້ເພິ່ນເອົາລົງເພິ່ນກໍເບິ່ງນີ້. ເພິ່ນຕິດຕາມຢູ່ນີ້. ໃຫ້ເພິ່ນຕິດຕາມມາເດ້. ເຈົ້າກໍເວົ້າແລ້ວ ເວົ້າໃນຄລິບນີ້ແລ້ວນີ້. ຢາກໃຫ້ເພິ່ນຊ່ອຍຫຍັງນັ້ນແຫຼະ. ເອົາ ເວົ້າ. ຢາກໄດ້ຕູບໄດ້ບູໄດ້ດິນໄດ້ດອນ ໄດ້ຈັກໜ້ອຍກໍເອົາ ດິນດອນນະ ບໍ່ໄດ້ຫວງຫຼາຍດອກ. ຈັກແມ່ກໍຈັກຊິຢູ່ຮອດໃສ ແຫຼະ. ເຈົ້າຊິເອົາໄປໃຫ້ໃຜດິນນະ? ຮະ? ດິນຊິເອົາໄປຫຍັງດິນນະ? ອັນດິນປູກຕູບຫັ້ນແຫຼະ ໄປປູກຢູ່ໃສຊະ? ຢູ່ນຳລູກນຳຫຼານນີ້ເປັນຫຍັງ? ເຂົາເອົາມາເລີຍ. ບໍ່ ບໍ່ ເປັນແນວໃດແມ່ກໍບໍ່ຢູ່ ແມ່ຍັງຊິໄປໄດ້ລູກຫຼານ. ອ້າວ ເງິນກີບໜຶ່ງ ນັ້ນໆ ເອົາແມ່ປາຕົກນັ້ນນະ ຕົກເອົາໄໝ? ເອົາແລ້ວ ບັກດອນ ມຶງເຮັດແນວໃດນະ? ຕົກຕາລ່າງແລ້ວບັດນີ້ ເອົາໄວ້ ຈັບເອົາເຈືອເດີ ລົງໄປເກັບເອົາໄວ້ ຈັບໄດ້ແລ້ວ ນັ້ນ ແທງມືຂ້ອຍວ່າ ດອນ ດອນ ເອົາຂີ້ເຖົ້າຫັ້ນ ໃຫ້ມ້ຽນກ່ອນກະບໍ່ ໄດ້ບໍ່ນີ້ບັດ ໄດ້ ໃຫ້ນ້ອງເຮັດທາງເອົາ ໄດ້ແລ້ວ ນີ້ເອົາມາ ປິດໄວ້ບັດນີ້ ອັດໂລດ ຫາເອົາ ອັນນີ້ ໝໍ້ແລ້ວ ບໍ່ ປິດອັນນີ້ ປິດອັນນີ້ ອັດມື ໃສ່ ປັກ ພຸ້ນນະ ມາໃສ່ເຖີຕົວນະ ໂອ້ຍ ປີ້ງໄວແທ້ ອັນນັ້ນຂອງແມ່ປ້າເພິ່ນນຳມາ ຕົວນີ້ກໍປີ້ງໄວແທ້ຕົວນີ້ ປາດຸກຄືກັນນີ້ກັນເນາະ ບຸນສົງການຮອດ ສົງການ ແມ່ຫັ້ນ ຄິດຮອດເພິ່ນຢູ່ ຈ້ອຍ ຈ້ອຍ ນອນຄືນກໍມັນບໍ່ຝັນ ນົກ ເຈົ້ານະ ຝັນເຫັນເພິ່ນກໍບໍ່ຝັນ ເຈົ້ານະ ຄິດຮອດເພິ່ນ ຄວາມກິນຄວາມຢາກເພິ່ນກໍຫາໃຫ້ກິນ ຄົນລະຄິດວ່າ ຄັນບໍ່ມີບ່ອນຢູ່ກໍໄປຢູ່ບ່ອນເກົ່າເລີຍ ໃຜຊິໄປສົ່ງເຈົ້າຊະບັດນີ້? ຮະ? ໃຜຊິໄປສົ່ງເຈົ້າ ຄັນເຈົ້າໄປໝ່ອງເກົ່າ? ຍ່າງໄປ? ກໍຫາລົດຫາລາງເຂົານີ້ແຫຼະ ຫາກຕູບນະມັນມ້າງເລີຍນີ້ ແລ້ວຫາຕູບກໍມ້າງແລ້ວ ເຈົ້າຊິໄປຢູ່ແນວໃດບັດ? ອັນນັ້ນ ຢາກໄດ້ຕູບອີກ ເຈົ້າກໍໄປບໍ່ໄດ້ ຈຳເປັນ ວ່າເອົາໃຫ້ ບໍ່ຢາກຢູ່ນຳນີ້ ມັນອຸກມັນອັ່ງ ຈົນແມ່ບໍ່ໄດ້ກິນຮອດເຂົ້າແລງເຂົ້າ ເວົ້ານະແມ່ ເຫດຜົນທີ່ເຈົ້າບໍ່ຢາກຢູ່ນະແມ່ນຫຍັງຫັ້ນນະ? ຮະ? ເຫດຜົນແນວໃດຈັ່ງວ່າບໍ່ຢາກຢູ່ ລອງເວົ້າເບິ່ງ. ບໍ່ ຮະ? ເຈົ້າກໍເຫດຜົນພຽງແລ້ວ ຫາກມັນຊິໄດ້ຍິນໄປບັດນະ ເພິ່ນບໍ່ຮູ້ເຫດຜົນ ເພິ່ນກໍບໍ່ຢາກຊ່ອຍແລ້ວ. ຢາກຢູ່ ເຈົ້າຕ້ອງເວົ້າເຫດຜົນໃຫ້ເພິ່ນຟັງວ່າ ຍ້ອນຫຍັງຈັ່ງຢາກໄປ ຄວາມຢາກກໍຫິວ ເຂົ້ານ້ຳເຈົ້າໄດ້ກິນຢູ່ດອກ ໂອມອາຫານນີ້ແຫຼະ ແມ່ກໍເພິ່ນເຮັດທານ ແມ່ກໍຊ່ອຍເພິ່ນຢູ່ ເປັນເງິນເປັນຄຳເພິ່ນກໍບໍ່ໄດ້ໃຫ້ຈັກກີບ ກີບໜຶ່ງກໍບໍ່ໄດ້ໃຫ້ ເປັນໝາກເປັນ ໃຜ? ລູກສາວເຈົ້ານີ້ ລູກສາວເຈົ້ານີ້ ລູກສາວນີ້ແຫຼະ ອັນນັ້ນລະຂ້ອຍຢາກໄປ ອັນນີ້ ຂ້ອຍຢາກໄປ ລູກກໍຄືແບບນີ້ ເຂົາວ່າຫຼານມາແຕ່ຄຸກກໍພຸ້ນ ໄປຢູ່ນຳຜົວຢູ່ບ້ານນັ້ນນະພຸ້ນ ບ້ານນາຊຽງຄານ ບ້ານນາຊຽງຄານພຸ້ນ ບໍ່ໄດ້ມາໄກ ອັນຫຼານຜູ້ອັນ ຄັນວ່າຫຼານຜູ້ຂ້າລ້ຽງໃສ່ນົມຫ່ຽວຜູ້ຂ້າອັນນີ້ແຫຼະລູກຫຼາ ບ້ານນີ້ອັນຜູ້ຢູ່ຫຼັກເກົ້ານີ້ກໍບໍ່ເຫັນຫົວໜ້າ ຫຼານເຂີຍກໍບໍ່ໄດ້ເຫັນຫົວໜ້າ ຜູ້ຫຼັກເກົ້າ ຜູ້ອັນຊື່ບຸນມານະ ຊື່ບຸນມານະ ແລ້ວບ້ານນີ້ເລີຍ ນາງຈິ ນາງແກ້ວນະກໍໄປຕາມຮ້ານຕາມເມີ ໄປຄະເລັງເຄັ່ງເຂດ ບັດຫິວແລ້ວບໍ່ມີກິນບໍ່ມີຫຍ້ຳ ແລ້ວແລ່ນມາຫາແມ່ຫັ້ນນະ ແລ້ວບ້ານນີ້ຄົນມາຄື ໄປຄຳໄຫ້ມາ ກູຢູ່ຜູ້ດຽວ ກູນີ້ກໍບໍ່ໄດ້ທຸກ ເຂົ້າກໍພໍໄດ້ກິນ ຂອງກິນຂອງຢາກກໍຜູ້ນີ້ ອາແມ່ເຖົ້າ ເງິນຄຳກໍ ອາແມ່ເຖົ້າ ພໍໄດ້ເຈົ້າຊື້ໝາກຊື້ພູຊື້ໝາກນຳບ້ານກິນ ບັດມາຢູ່ນຳລູກ 3 ເດືອນນີ້ ເງິນກິນມັນບໍ່ເຫັນ ມັນເປັນສຳເພາະຫຍັງ? ລູກນະບໍ່ຢາກເບິ່ງຂ້ອຍ ຫາກຂ້ອຍບໍ່ມີທາງໄປ ບໍ່ມານີ້ຊິມາໃສ? ແລ້ວນີ້ອັນນີ້ລູກນະ ກໍພໍປານນັ້ນແຫຼະ ໄປຄ່ຳມາມືດ ໄປເດິກມາດື່ນ ລາວໄປຫຍັງແຕ່ລະມື້? ບໍ່ຈັກ ບໍ່ຮູ້ ມັນບໍ່ໄດ້ບອກ ໄປທາງໃດມັນກໍບໍ່ໄດ້ບອກ ແມ່ໄປຫຍັງລະ? ໄປ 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 ນີ້ກໍໄປພຸ້ນ ໄປປ່າໄປລອບ ໄປໃນເມືອງພຸ້ນ ໄປວຽກບໍ່? ລາວໄປເຮັດງານບໍ່ ຫຼືວ່າເຮັດຫຍັງ? ບໍ່ໄດ້ເຮັດວຽກ ບໍ່ໄດ້ເຮັດງອກເຮັດງານດອກ ໄປຕາມເຮືອນຄົນນີ້ແຫຼະ ໄປມືດກໍບໍ່ມາ ເດັກນ້ອຍຈຸນີ້ລາງມື້ເຂົາກໍນອນ ແມ່ນບໍ່? ຈັກກິນ ເຈົ້າໄປນຳແມ່ເຈົ້າຢູ່ບໍ່? ເຄີຍໄປຢູ່ບໍ່? ລາວໄປຫຍັງ? ເອົາ ລອງເວົ້າມາ ເງິນຄຳກຳແກ້ວ ໄປ ບໍ່ມີ ໄປປ່າໄປລອບ ໄປປ່າໄປລອບ ໄປຫຍັງ? ໄປອັນນີ້ ມື້ນີ້ຫັ້ນ ໄປຊື້ອັນເຂົ້າປຸ້ນໃຫ້ເພິ່ນ ເພິ່ນຊິຜູກແຂນ ອາຈານນະຫັ້ນນະ ແລ້ວເພິ່ນລຶ້ງກັນ ຮັກແພງກັນນີ້ແຫຼະ ແລ້ວປ້າວ່າແລງງ່າຍກໍບໍ່ວິດເອງ ຫວດເຂົ້າກໍໜຶ້ງຢູ່ພຸ້ນຫັ້ນ ຖ້ວຍໜຶ່ງກໍສອງມື້ກິນກໍບໍ່ໝົດ ເຮັດນີ້ຊະ ອັນນີ້ໂລດລູກໂລດບໍ່ຄິດບໍ່ເຄືອງ ເບິ່ງເຂົ້າຂ້ອຍຕາກເຂົ້າແຫ້ງ ເຈົ້າຄືຂີ້ຄ້ານ ຕາກ ເອົາເຂົ້າແຫ້ງໄປ ຄືໜຶ້ງຫຼາຍແທ້ ບໍ່ຈັກຫຍັງວ່າ ຂ້ອຍບໍ່ໄດ້ ເຈົ້າບໍ່ມາ ຂ້ອຍບໍ່ໄດ້ມາ ເຂົາມາ ຂ້ອຍໜຶ້ງໂລດແຫຼະ ຂ້ອຍຜູ້ໜຶ້ງ ລາວນຳບໍ່ມາ ກໍມັນນັ້ນແຫຼະມາ ມັນນັ້ນແຫຼະຫາເຂົ້າ ບໍ່ ຂ້ອຍກໍບໍ່ໄດ້ຫາເຂົ້າຫານ້ຳດອກ ຂ້ອຍກໍ ບັດນີ້ຕາກແດດໄວ້ແລ້ວເອົາໄປໃສບັດ? ເອົາຈັກເອົາໄປໃສແລ້ວ ບໍ່ຮູ້ລະມັນ ເທື່ອສອງຖົງ ເທື່ອສາມຖົງມັນ ຫາກເງິນກໍບໍ່ເຫັນ ຂອງກິນກໍບໍ່ເຫັນ ປາໂຕໜຶ່ງມັນຍັງບໍ່ຊື້ມາແຈ່ວ ລູກຊິຄຶດຫຼາຍກັບແມ່ຂ້ອຍນະ ມາງຶດມາງໍຢູ່. ຊິເວົ້າຫາ ປາອອກຊະກ່ອນ ບັກດອນ ໃຜຊິມາໃຫ້ປີ້ງ ດອນປີ້ງປາ ປາອອກຊະກ່ອນ ພິກກ່ອນລະ ພິກປາ ພິກໝໍ້ກໍຢ່າ ພິກເອົາ. ບໍ່ພິກກໍໄດ້ ເອົາອອກ ເອົາອອກໂລດ ເອົາອອກມາໄວ້ຢູ່ນອກນີ້ ກູປີ້ງດອກ. ພິກເປັນຢູ່ລະຫວາ? ປັບເອີ້ນໃຫ້ ທາງຫຼັງມຶງ ເອົາໄປໃສ່ພຽງໃນນ້ຳນະ. ຂ້ອຍລະອຸກ ຂ້ອຍລະອັ່ງ ກູມື້ນີ້ ໂອ້ຍ ລູກ ຢາກເພິ່ງລູກກໍບໍ່ໄດ້ເພິ່ງ ເວົ້າພື້ນຮ້າຍ ເວົ້າກັບຜູ້ເຊຍກັບພາຍ ສາທຸ ຂ້ອຍນົບໄຫວ້ຊະມຶງ. ຂ້ອຍວ່າ ໂອ້ຍ ໃຫ້ຜູ້ຂ້າໝັ້ນ ຜູ້ຂ້າຍືນເດີ ຜູ້ຂ້າເຫັນຫຼາຍບ້ານຫຼາຍເມືອງ ລູກຫຼານຫຼາຍຜູ້ຫຼາຍຄົນ ຂ້ອຍຊິເວົ້ານີ້. ຄວາມຈິງຈະກິນໃສ່ໝາກພິກ ກໍລອງເຊື່ອ ກໍບໍ່ມີຮອດໝາກພິກ. ໂອ້ ມື້ນີ້ບໍ່ມີພິກ ຢ່າໄປເຮັດ ຢ່າໄປເຮັດ ຢ່າ ແມ່ບັກດອນໜີແມ່ ໄປ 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 ໄປ. ໃຫ້ຫຼານນັ່ງຢູ່ລະ ເກັ່ງຢູ່ ໄປນັ່ງຂ້າງແມ່ຕູ້ໄວ້ ນັ່ງຂ້າງແມ່ຕູ້ໄວ້. ຢ້ານບໍ່ລາວຮ້າຍ ຢ້ານບໍ່? ຮະ? ຢ້ານບໍ່? ບໍ່ຢ້ານ? ຢ້ານບໍ່ໂຕນະ? ຢ້ານຕິ? ນອນບໍ່ຢ້ານບໍ່? ຢ້ານ. ອັນນີ້ແຫຼະຫຼາຍຂ້ອຍໜີນີ້ ໃຜ? ແຕ່ຂ້ອຍມາແລ້ວ ນອນນີ້ ແມ່ນບໍ່? ນີ້ບໍ່ແມ່ນເຮືອນມຶງ ບໍ່ແມ່ນດິນມຶງ ດິນກູ ມຶງໜີໂລດອີສາວເອີຍ. ເຈົ້າອັນນີ້ບໍ່? ຖ້າຂ້ອຍບໍ່ຊ້າໄດ້ແຫຼະ. ເຈົ້າອັນນີ້ບໍ່? ຂ້ອຍກໍເວົ້າໃຫ້ລູກສາວຟັງ. ບໍ່ເວົ້າເດີ ບໍ່ໄດ້ຊົນໄດ້. ຢ່າເວົ້າເດີ ບາບເດີ. ມຶງຊິເວົ້າເດີ ບາບ. ຫາກຂ້ອຍກໍບໍ່ໄດ້ຄິດນະ ຄວາມກິນຄວາມຫຍັງກະ ຂ້ອຍກໍຍັງມື້ຂ້ອຍກໍບໍ່ໄດ້ກິນແລ້ວ. ຊິເວົ້າໃຫ້ ມັນພຽງມັນ ໄປເຕະບານໄປ ບາດນີ້ ໄປເຕະບານເດີ ໄປເຕະບານໄປ. ເຈົ້າ ຂ້ອຍຊິເອົາເງິນໃຫ້ຄົນລະ 2000 ໄປ ໄປເຕະບານໄປ. ຂ້ອຍຊິຖ່າຍຄລິບເດີ. ພີ່ໆ ລົງໄດ້ບໍ່? ລົງຫາບ່ອນນະ. ປາດຕິໂຕ ໂດດນີ້ເລີຍ. ໂອ້ ແມ່ຂ້ອຍເວົ້າວ່າ ເງິນຄຳກໍພໍປ້ອນໃຫ້ແມ່ເດ້ ພໍເປັນຂອງຂວັນໄຖ່ຂວັນຊົງ ເຈັບໄຂ້ມາກະ ຜູ້ນີ້ຍັງເປັນຂອງຄົບຂອງກິນກໍມີແຕ່ເອົາກິນໄດ້ເຂົ້າ. ເປັນຜັກເປັນໝີ່ ເປັນໂຮມອາຫານ ເປັນຢາ ຂ້ອຍໄຂ້ຫາກ່ອນ 5 ມື້ ກິນຢານຳລາວນີ້ ລາວນະປູວ່າ ກໍບໍ່ອາຍບໍ່ເຮົານະ. ໂຕກໍຮູ້ຢູ່ແລ້ວ ໂຕບໍ່ມີລູກມີຜົວຫາເງິນຫາຄຳ ແມ່ໄຂ້ຢາ ຂ້ອຍເປັນໄອໝົດປີສີຊາດກໍບໍ່ເຄີຍ. ເໝືອນສຽງລົດລະບ່ອນ ບໍ່ແມ່ນດອກ. ບໍ່ແມ່ນບໍ່? ຢ່າເຮັດບັກດອນ ໂອ້ຍ. ຫຼິ້ນນຳກັນ ຫຼິ້ນນຳກັນ ພຽງເປັນແນວນີ້ ນີ້ແມ່ຈະໜີໄປ ໄປຫຼິ້ນແຕ່ໄກ. ຂ້ອຍຍັງວ່າ ໂອ້ຍ ກູນີ້ຈະມາກັບໄປຈະເວນພຽງຂ້ອຍ ລາງເທື່ອຫັ້ນຂ້ອຍກິນເຂົ້າກັບນ້ຳຕາລູກຫຼານ. ມັນບໍ່ຄິດເລີຍ ຄິດມາແລ້ວມີແຕ່ນ້ຳຕາອອກ. ບໍ່ແມ່ນຈະຄິດໄປເອງບໍ່? ເຈົ້າຈະຄິດໄປເອງ ບໍ່ຄິດໄປເອງ. ຢ້ານຄິດໄປເອງວ່າລູກຊັງລູກຫຍັງບໍ່ຈັກ. ບໍ່ໄດ້ຄິດວ່າເຂົາຊັງ. ແຕ່ວ່າ ມັນບໍ່ຖືກໃນໃຈຄົນນີ້. ແຕ່ວ່າເຈົ້າອັນຮູ້ສຶກເອງໃຊ່ບໍ່? ຮູ້ຈັກເອງ. ບໍ່ ເວົ້າ ມາຊິມາພີ້ ລາວກະຮ້າຍເຈົ້າບໍ່ ຫຼືວ່າໃດ? ບໍ່ໄດ້ຮ້າຍ ບໍ່ໄດ້ເນາະ. ລາງເທື່ອເຂົ້າແລງເຂົ້າງາຍກໍຈະກິນເດ. ບັດລູກມາຫັ້ນບໍ່ໄດ້ຂາດ ປີ້ງປາບໍ່ ປີ້ງຊີ້ນ ລູກມັນ. ອ້າວ ຊຸມເຈົ້າບໍ່ໄດ້ກິນເຂົ້າຮ່ວມພາກັນບໍ່? ບໍ່ໄດ້. ບໍ່? ແຈ່ວກໍຂ້ອຍຈ້ຳ ຈ້ຳໝົດ ຈ້ຳໃໝ່ ຄັນມັນມີໝາກພິກນະ. ຊິເວົ້າຫຼາຍ. ລາວກິນຕ່າງຫາກ ເຈົ້າກິນຕ່າງຫາກ. ຈະກິນຕ່າງຫາກ ບໍ່ກິນຕ່າງຫາກ ບໍ່ເຫັນມັນກິນເຂົ້າໃນເຮືອນ. ຈະມາໄປກິນໃນໃສ ຂອງກິນກົບໆ ມັນໄດ້ມາກໍມັນຊິເວົ້າ ອີແມ່ເຈົ້າກິນແລ້ວເຂົ້າຈັ່ງຊີ້ກໍບໍ່. ມັນກິນເຂົ້າ ມັນຍັງບໍ່ຮ້ອງຂ້ອຍ. ຂວັນແມ່ກໍຢູ່ນຳລູກວ່າ ບໍ່ຮ້ອນຊິໄປຢູ່ກາງບ້ານ. ອີແມ່ເຈົ້າກິນແລ້ວ ມາເດີແມ່ເອີຍ ກິນເດີ ຈັ່ງຊັ້ນ. ຂາຍຖ່ານນີ້ຫົກເຕົາເລີຍ. ຂ້ອຍມືຂ້ອຍນີ້ເຈັບ ເຈັບຫາຍ ເທື່ອລະ 30 ຊອບ ເທື່ອລະ 40 ຊອບ ມັນເອົາໄປຂາຍກີບໜຶ່ງມັນບໍ່ໄດ້. ບໍ່ໄດ້ໃຫ້ເຈົ້າບໍ່? ເຈົ້າໃຫ້ຢູ່ບໍ່ຈັກ ລືມບໍ່ຈັກ? ບໍ່ ບໍ່ລືມ ບໍ່ລືມ. ບໍ່ ຂ້ອຍບໍ່ແມ່ນຄົນລືມ. ບາດນີ້ເຂົາເວົ້າຊີ້ນບໍ່ ມັນຊິຊື້ຊີ້ນຊື້ປາ ໄອ້ແມ່ ເຮົາຊື້ມາໃຫ້ເຈົ້າເຮັດ ເຈົ້າຢາກເຮັດແນວໃດກໍເຮັດແມ່ເອີຍ ຢາກເຮັດແນວໃດກໍບໍ່ເຫັນ. ມັນຫາ ມັນກໍຊື້ກະດູກມາຕົ້ມກິນນ້ຳມັນ. ເຈົ້ານະ ມັນໄປໃຊ້ໝົດເງິນ. ກາເຟລະມາກິນມື້ຫ້າຊອງ. ອໍ ຂ້ອຍນັບເລີຍ ກາເຟຊອງໃດ. ບໍ່? ຂ ຂ້ອຍມາຄຶດຜູ້ດຽວ ຂ້ອຍ ໂອ້ຍ ກູນີ້ບໍ່ໄດ້ກິນກາເຟບໍ່ ກູຈັ່ງເມື່ອຍ ເມື່ອຍສັ່ນບວບເອງກຳລັງເທື່ອ ຊິເວົ້າໃຫ້ ເອົາໄປເຕະຢູ່ພຸ້ນ ໃສ່ຢູ່ທາງ ໄປ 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 ແລ້ວເອົາໄປຖິ້ມໝາກບານນະ ໄປຖິ້ມໄກໄປ. ຄ່ຳບໍ່ແລ້ວລະມາເນາະ ມືດ. ໂອ້ ມືດເດີ 8 ໂມງພຸ້ນແຫຼະ. ທຸກມື້ບໍ່? ຄູ່ມື້ບໍ່? ເອີ ຄູ່ມື້ນະ. ເຈົ້າລະໄປເຮືອນຜູ້ບ່າວ ໄປກໍໄປບ່າຍ ບໍ່? ຍາມເຊົ້າກໍຊຸກພື້ນຫັ້ນເດ້ ບໍ່ເຫັນບໍ່ ເພິ່ນກອງຢູ່ເດ້. ເອີ ຂາຍເທື່ອໜຶ່ງໄດ້ເທົ່າໃດຖ່ານ ຮູ້ຢູ່ບໍ່? ເອົາ ກະສອບໜຶ່ງ 40 ພັນ. 40. ເອີ ເວົ້າ ຫຼັງເກົ່າກໍຄັນມາໄດ້ 30 ກວ່າລ້ານປາຍ. ຖ່ານນະ ຄັນເຮົາຫາໄດ້ ຄັນມັນຮອດນະ. ໂດຍ. ໂອ້ຍ ບັກດອນ ໜີໄກໆເລີຍລູກ. ດອນ ດອນ ຢ່າຫຼິ້ນ ຢານະ ມາ ມາ ມານີ້ມາ ຢານະ ມາ. ມັນບໍ່ລະອາຍລາວບໍ່ ກະດັກກະດໍແທ້ບັກດອນນີ້. ເອົາມາຢານະ ເຂົາມີຕູ້ເດ້ນະ ບໍ່ແມ່ນແນວຫຼິ້ນນະ ໄວ້ ເກັບໄວ້ເທື່ອເດີ ອັນຢາເດີ ເອົາໄວ້ກິນຍາມເຊົ້າ ແບບວ່າມັນແໜ້ນທ້ອງ ແບບກິນອາຫານບໍ່ຍ່ອຍອີ່ຫຍັງນະ. ຊິບອກ ຂ້ອຍຊິເລີຍ ຂ້ອຍຍັງອຸກຈັ່ງອັງນະ ຄູ່ມື້ນີ້ ລາງເທື່ອຂ້ອຍກໍບໍ່ຢາກເຂົ້າ. ເອີ ໄປນອນ ນອນມີແຕ່ນ້ຳຝ້າຍໃສ່ມືເອງນີ້ແຫຼະ. ໃຫ້ຢູ່ດີມີແຮງເດີ ເງິນກີບໜຶ່ງກໍບໍ່ມີໃນຖົງເສື້ອ. ແຕ່ເກົ່າກໍບໍ່ໄດ້ອຶດ ເງິນກໍບໍ່ໄດ້ໃຊ້. ເອີ ພຸ້ນລະ ລູກຫຼານຜູ້ນັ້ນໃຫ້ ໃຫ້ຊາຢູ່ໃນຫັ້ນນະ ຍ່າງໄປຫັ້ນໄປນີ້ກໍນຳທາງກໍ ໄອ້ແມ່ເຖົ້າເງິນເຂົາວ່າ ເຈົ້າຊື້ນ້ຳຫວານກິນເດີແມ່ເຖົ້າ ພໍມີແຮງ. ໃຫ້ຜູ້ 10 ຜູ້ 5 ເຂົາຮອດໄດ້ໃຊ້ນຳຂ້ອຍ. ມັນບໍ່ມີມາ ອີແມ່ ຫາຢືມແລ້ວກໍ ຢືມມັນບໍ່ໄດ້ນ້ອຍ ເທື່ອລະແສນ ເທື່ອລະ ອັນນະ ລາງເທື່ອກໍ ອັນເຂົ້ານີ້ ມື້ໜຶ່ງບໍ່ນີ້ມານີ້ ອັນນີ້ຈັ່ງໄດ້ຫຼາຍຊ່ຳນີ້ ຫຼືວ່າຈັກມື້ຈັ່ງໄດ້ຫຼາຍຊ່ຳນີ້ ໄປກິນ? ເອົ້າ ອັນນີ້ ເຂົ້າອັນນີ້ຫັ້ນ ອັນນີ້ຫັ້ນ ເພິ່ນມາແລ້ວກິນບໍ່ໝົດ. ກິນບໍ່ໝົດແລ້ວບໍ່ອຸ່ນ ເຂົ້າເຢັນນີ້ບໍ່ຕ້ອງ. ມີແຕ່ມາໄປເລື້ອຍໆ ມາເລື້ອຍໆ ຂ້ອຍວ່າອຸ່ນເອົາເດ້ເຂົ້າເຢັນ ແນວນີ້ອາດຈະບາຍບໍ່ອຸ່ນ ມັນຊິອຸ່ນໄດ້ບໍ່ແນວນີ້ ມັນຊືດມັນຈານ ແລ້ວກໍມີແຕ່ໝູແຕ່ໄກ່ຫັ້ນແຫຼະກິນ ຄັນໄປມີໝູມີໄກ່ ທາງໃນເຮືອນນີ້ບໍ່ມີໄກ່ຈັກໂຕ. ເຮົາຊິເອົາເດີ ເດີ ເອົາລະແມ່. ຕຽມໃສ່ຖົງເຮົາໂລດ. ຍັງວ່າ ມີໃສ່ເບິ່ງຫາຖົງບໍ່ໄດ້. ຢ່າມາຫຼາຍໆ ມັນໝົດແລ້ວກະເຮົາເສຍເງິນ. ຂ້ອຍບໍ່ ຂ້ອຍວ່າເຂົ້າກໍໄປຂໍນຳລູກນຳຫຼານ ຊື້ກໍບໍ່ໄດ້ຊື້ແລ້ວ ບໍ່ມີເງິນ. ບໍ່ແມ່ນຫຍັງດອກ ຟັງເຮົາເວົ້າເດີ. ຫັ້ນນະ ຮະ ຂ້ອຍຢາກໃຫ້ເຈົ້າໄປຈອງ. ມີຫຍັງ? ກະໂຫຼ. ເປັນຫຍັງ? ອ້າວ ກະໂຫຼອັນຜູ້ເຮືອນ ເຮົາໄປຕິດໜີ້ພຽງວ່າລູກຊິໃຊ້ ໃຫ້ຫວຽດເອົາເມືອຕິດໜີ້ຫວຽດ ຊິເວົ້າ 7 ລ້ານ. ເອີ ບາດນີ້ບໍ່ມີເງິນໃຫ້ມັນ ມັນຮອດບໍ່ມາໃກ້ຊ້ຳ ຊິວ່າຈັ່ງໃດ. ເອີ ແນວໃດກໍ ໂອ້ ເຮົາ ຮະ ຕິດໜີ້ຫວຽດ. ເອີ ເຮົາໄປຕິດເອົານຳຫວຽດແມ່ນບໍ່? ເອີ ຫວຽດດາວເດ້ ເຂົາໄປຈຸຫວຽດນະ ເຂົາດາວ. ເອີ ເຂົາດາວກະໂຫຼ ກະໂຫຼ ກະໂຫຼນີ້. ເອີ ບາດນີ້ລາວດາວມາໃສ່ບໍ່ບາດນີ້? ເພິ່ນຫັ້ນຊິປູເຮືອນເພິ່ນ ແລ້ວບໍ່ມີຫຍັງ ບໍ່ມີເງິນຖອກມັນນີ້. ຕອນນີ້ອັນໃດ? ມາໃຫ້ມັນເອົາເມືອ ມັນບໍ່ເອົາເມືອ. ແມ່ນນີ້ບໍ່ດຽວນີ້? ເອີ ເບິ່ງ ເຮົາເບິ່ງກ່ອນເດີ. ໄປເບິ່ງເລີຍ. ເດ້ ທາງນີ້ກໍເປີດຢູ່ນີ້. ໂອ້ຍ ໃສ່ນ້ອງດອນ ຂໍອະນຸຍາດເດີເນາະ ເປັນເພິ່ນ. ໂອ້ ນີ້ບໍ່ ດາວບໍ່ນີ້ລະ? ເພິ່ນດາວເອົາ ບໍ່ແມ່ນບໍ່ເງິນຜູ້ໃຫຍ່ຊື້ໃຫ້? ຊື້ເອງ. ເພິ່ນຊິປູເຮືອນ. ໃຜນອນໃນນີ້ນະ? ແມ່. ໃຊ່ແມ່ເຈົ້ານອນຫ້ອງໃດ? ໃຜນອນ? ເຈົ້ານອນກັບໃຜຕອນນີ້? ນອນກັບນ້ອງ. ກັບນ້ອງ. ເອີ ແຍກຫ້ອງແລ້ວ. ເອີ ເອີ ລາວຊື້ດາວກະໂຫຼເນາະ. ເງິນມາໃຫ້ ເປັນປືນໃໝ່ ປືນສີດນ້ຳ ບໍ່? ຊື້ປືນສີດນ້ຳ. ເອີ ເທົ່າໃດປືນສີດນ້ຳ? 10 ພັນ. 10 ພັນ ບໍ່? ຕູ້ເຢັນມາໃຊ້ນີ້ຄືເປັນແບບນີ້ ມີຫຍັງອັນນີ້? ຊື້ ເອີ ຈັກໜ້ອຍຈັ່ງເອົາ ຈັກໜ້ອຍຈັ່ງເອົາ. ເອີ ເຈົ້າໄປຫຼິ້ນຖ້ານອກພຸ້ນແລ້ວ ຄະແນນຢ່າດື້ເດີ ຄັນດື້ແລ້ວຂ້ອຍບໍ່ໃຫ້. ເອີ ໜັກບັກຄືໃຫຍ່ໜຶ່ງຈົນຕັດ. ມັນລົ້ມ. ດາວກະເບື້ອງພີ່ນ້ອງເອີຍ. ເທົ່າໃດນີ້ນະ? ກະເບື້ອງ. ທົ່າໃດເພິ່ນດາວນະ? ວ່າ 7 ລ້ານ. 7 ລ້ານ. ເອີ 7 ລ້ານນີ້ ຂ້ອຍລະເວົ້າ ຂ້ອຍລະວ່າ ລູກເອີຍ ໂຕຍັງບໍ່ມີຄອບມີຄົວ ດຸບດອກກໍໄມ້ ຂ້ອຍລະເວົ້າ ມຶງພັດດາວໄປພຽງ 32 ແກັດ. 32 ແກັດ. ໂດຍ. 7 ລ້ານກໍຖືກຢູ່ທີ່ 13,000 ບາດ ພີ່ນ້ອງ. ເອີ. ຖືກຢູ່ 13,000 ບາດ. ເອີ ແລ້ວບັດນີ້ ແລ້ວບັດນີ້ເລີຍ ລູກກໍບໍ່ໄດ້ ລູກພ້ອມ ເພິ່ນເວົ້ານະ ພ້ອມກໍເຊື່ອເຂົາ ພຽງເຂົາຄົ້ນໄປ ເຂົາໄປຫາໃສ່ປາກໃສ່ທ້ອງ ຂ້ອຍວ່າ ມຶງພັດດາວໄປ ຄັນມຶງຢາກໄດ້ ໄດ້ຊື້ສາດນະ ເພິ່ນປູໃຫ້ລຽບຮ້ອຍເລີຍ. ເຊື່ອນ້ຳມັນນະເນາະ. ເອົາມາປູ ເອີ ຂ້ອຍວ່າຄືຊິດີກວ່າ. ເອີ ອັນນີ້ຈັກໜີ້ອັນໃດ ຈັກໜີ້ອັນຢາ ຈັກເຂົາຊິເຮັດແນວໃດກໍໂຕ. ເອີໆ. ຂອງເຂົາບໍ່ເມືອເດ້ ເຂົາບໍ່ເອົາ. ກໍຄາເລີຍ ບໍ່ຄາໄປຊິວ່າເລີຍ. ໂດຍ. ເອີ ມາລູກເອີຍ ຂ້ອຍນະ ໂອ້ໂຫ ຂ້ອຍນະ ຢ່າແລ້ວ ລາວດາວລາວເຈົ້າກໍບໍ່ນັ້ນແຫຼະ. ຄວາມກິນນະບໍ່ໄດ້ກິນຫຍັງຄູ່ມື້ນີ້ ເອົາບໍ່ໄດ້ຈັກບໍ່ມີ. ເອີ ລາງເທື່ອເຂົາກໍຈາວນ້ຳ ຕົ້ມຈາວ ຕົວໃດມັນເປັນຕອນ. ຊິວ່າໄດ້ຊະ ນັ້ນແຫຼະຈຶ່ງຄິດຮອດແມ່ອຸໄລ. ຢູ່ໃນຫັ້ນນະ ພໍໄດ້ກິນໄດ້ຫຍ້ຳນຳເພິ່ນ. ໂດຍ. ພໍໄດ້ເພິ່ນຢືນເພິ່ນແລ. ເຈົ້ານອນຢູ່ນີ້ເຈົ້າເນາະ? ເອີ ນອນຢູ່ນີ້. ອັນນັ້ນເດ້ຊະ? ຮະ? ໝາກພູເຈົ້າເດ້ ມີບໍ່? ບໍ່ມີໃດ. ບໍ່ມີບໍ່? ບໍ່ມີ ຂ້ຽວພຽງ ເອີ ຂ້ຽວໄປ ຫິ້ວໄປແລ້ວ ອົມໄປແລ້ວ ຊິສຽ ເຈົ້າຂາດຫຍັງແດ່? ກໍບໍ່ມີ. ຮະ? ເຈົ້າຂາດຫຍັງແດ່? ລອງເວົ້າມາເບິ່ງດູ. ເອີ ເອົາ ກໍຄົບມັນແລ້ວ ເຄື່ອງຂ້ຽວເວົ້າ ເຄື່ອງຂ້ຽວ ຢາ ກະປູນ ກະພູ ຊິສຽດໝາກເທົ່ານັ້ນແຫຼະ ເຄື່ອງເຮົາ. ປູນແດງບໍ່ ຫຼືປູນຂາວ? ຮະ? ປູນແດງຫຼືປູນຂາວ? ປູນຂາວນີ້ແຫຼະ ໄປຂ້ຽວ ບໍ່ຂ້ຽວໄດ້ປູນແດງ ມັນກັດປາກ. ບໍ່ແມ່ນເຮົາບໍ່ເຄີຍ. ເອີ. ເປັນຢອກເປັນຢາ ກຳລັງເທື່ອກໍເທື່ອມັນບໍ່ດີແຫຼະ ເພິ່ນໄປຕະຫຼາດ ເພິ່ນຊື້ມາປ້ອນ ເອົາໄປທານ. ເອີ ແບບຈະມີເງິນ ລາວເບິ່ງໄດ້ນາຍ ແບບຈະມີເງິນມີຫຍັງແລ້ວ ຈະຝາກນຳລາວກໍໄດ້ຊີ້ບໍ່? ໃຫ້ລາວຊື້ມາໃຫ້ຊີ້ບໍ່? ກໍໄດ້ຢູ່ ລາວກໍຊື້ມາໃຫ້. ເອີ ຖ້າວ່າເຈົ້າໄປເອົາມາໃຫ້ໃຊ້ເງິນນະບໍ່? ບໍ່ ສົມມຸດວ່າຫັ້ນນະ. ເອີ ສົມມຸດເທົ່ານີ້ກໍໄດ້. ເອີ ໄດ້ເນາະ ລາວຊື້ມາໃຫ້ເນາະ. ແຕ່ຂອງກິນເພິ່ນຊື້ ເພິ່ນຍັງເອົາມາໃຫ້ກິນ. ກິນເອົາ. ໄຂ່ ແຕ່ຢາ ເພິ່ນຍັງຊື້ມາໃຫ້ກິນ. ມີເງິນຈັກກີບຕອນນີ້ໂຕ? ບໍ່ມີຈັກກີບ ກີບໜຶ່ງກໍບໍ່ມີ. ເຂົາເວົ້າຄືວ່າເຈົ້າເງິນຫຼາຍແທ້ບໍ່? 4 ເດືອນ ໃຜເວົ້າ? ແມ່ນເຂົາເວົ້າ. ເງິນ ຫຼາຍ ເງິນຢູ່ທະນາຄານ ອຶດຢາກ. ອັນແລະ ຈັ່ງວ່າເງິນເຈົ້າທະນາຄານນັ້ນແຫຼະ ມີບໍ່? ທະນາຄານເມືອງສະຫວັນນີ້ກໍໝົດ ວຽງຈັນກໍມີ. ເງິນເຈົ້ານະ? ເອີ. ເງິນເຈົ້ານະ? ເອີ ເງິນຂ້ອຍຢູ່ທະນາຄານ. ຄືບໍ່ອອກມາໃຊ້ຊະ? ໄປຖອນເຂົາບໍ່ໃຫ້. ເອົ້າ. ເຂົາບໍ່ໃຫ້ແລ້ວ ເຂົາເວົ້າວ່າເຈົ້າ ບັດນີ້ຈະເອົາບາດດຽວ ເຂົາວ່າ ເຂົາເວົ້າແບບນັ້ນ ກໍຢູ່ລະ ຂ້ຽວໄປເລີຍ ອົມໄປເລີຍ. ຊ່າງວ່າແທ້. ຮອດເຂົ້າໃໝ່ ເອົາມາໃຫ້ກິນເດີປີໜ້າ. ເອີ ເອົາ ໃຫ້ເອົາເງິນໃຫ້ກັນໄປຊື້ເດີ. ເອີ ເວົ້າໃຫ້ ໂອ້ຍ ມາເຈາະມາມອຍເດ້ ຊິເອີຍ ແມ່ເຖົ້ານັ້ນຊິເປັນອັນອື່ນແລ້ວແນວນີ້ ຊິວ່າໃຫ້ ໃຫ້ຫຼາຍປານໃດ ໃຫ້ຫຼາຍໆເລີຍນະ. ເອົາ ເຂົາຢາກໄດ້ຫຼາຍແທ້. ເອົາ ຢາກໄດ້ຫຼາຍ ຢາກໄດ້ສາດປູນອນກໍບໍ່ມີ. ເອົາ ບໍ່ມີບໍ່ໃນເຮືອນເພິ່ນ? ໃນເຮືອນລາວຫັ້ນໃດ? ເຮືອນໃຜ? ເອົາ ເຮືອນແມ່ນ້ອງດອນບໍ່ມີຕິ? ບໍ່ ເຂົາກໍພື້ນດຽວ. ຂ້ອຍກໍບໍ່ໄດ້ມີ. ຊິຝາກນຳລາວກໍຊິໄດ້ບໍ່? ຝາກນຳລາວນະ. ຝາກຊື້ເຊິ່ງ. ເອົາ ເຂົາວ່າເຈົ້າຢາກໄດ້ໝາກວ່າໄດ້ພູນະ. ເອີ ໄດ້ຢູ່. ເອີ ເຈົ້າຮູ້ຢູ່ລະວ່ານີ້ນະ? ຈັກພຽງເບິ່ງໃບພຽງບອກໄດ້ ບໍ່ຈັກເງິນໃດໄປຝາກໂລໂລ. ຝາກນຳລາວນີ້ກໍໄດ້. ໂດຍ ໄດ້ທັງກິນທັງ ຫຼືວ່າເຈົ້າຊິຝາກນຳລູກເຈົ້າບໍ່? ບໍ່ ຈ້າງບໍ່ຝາກ. ເອົ້າ ເຂົາຢືມຂ້ອຍ 200,000 ເຂົາໄປເຮັດອັນປ້າຍລົດເຂົາ ເຂົາບໍ່ໄດ້ໃຊ້ຂ້ອຍເລີຍ ເຂົາວ່າຂາຍຖ່ານຂ້ອຍຊິໃຫ້ແມ່ເອີຍ. ຂາຍຖ່ານນະ ລາວບໍ່ໄດ້ໃຫ້ເຈົ້າຕິ? ໄດ້ແຕ່ເບິ່ງເອົາຫຼາຍເນາະ. ເຈົ້າກໍໃຫ້ບໍ່? ໃຫ້ຖ່ານນຳເຂົາບໍ່? ໃຫ້ແຫຼະ ອັນນີ້ຫົກເຕົານີ້ ເຕົາເຈັດເດ້ນີ້ ເພິ່ນກອງຍັງບໍ່ໄດ້ເຈັດເຕົາ. ແຕ່ຂ້ອຍມາຮອດເຕົາໜຶ່ງ ເຕົາດຽວຂ້ອຍມາຮອດນະ. ເພິ່ນແລະເອົາໄປຂາຍ ເຫັນເພິ່ນຊື້ອັນຊີ້ນມາໃຫ້ໂລໜຶ່ງ ໂອ້ຍ ຫຍັບໄປເດ້ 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 ຢູ່ຫຼາຍ. ເອີ ໄດ້ກໍເອົາ ເອົາວຽກໃຫ້ແມ່ມຶງເງິນນັ້ນ ແມ່ມຶງໝໍເງິນນັ້ນ. ຢ່າເຮັດແນວນັ້ນຫຼາຍ ຢ່າເຮັດ ເອີ ຢ່າເຮັດເດີ ບາບເດີ ຢ່າເຮັດ ຢ່າເຮັດ. ເອີ. ເກັ່ງຂຶ້ນ ເກັ່ງຂຶ້ນ. ຢ່າມັນ ເຈົ້ານ້ອຍຂ້ອຍຊິເຮັດວຽກມັນ. ໃຜຊິເຮັດແນວນັ້ນບາບເດີ. ຢ້ານບໍ່ບາບ ຢ້ານບໍ່? ຕົກນະລົກ. ເອີ ຕົກນະລົກ. ຫັ້ນເດ້ ຄົນເຖົ້າ ເຈົ້ານະລົກກໍໄດ້. ໂອ້ຍ ໃສ່ ໂອ້ຍ ຫິບເອົາໃຫ້ ຊິໃຫ້. ຂອບໃຈແລ້ວບໍ່? ຂອບໃຈແລ້ວບໍ່? ໃຊ້ຄືເປັນຂອບໃຈອະ? ກໍຊິຂອບໃຈແລ້ວກໍເອົາເງິນກ່ອນລະວະ ຈະຂອບໃຈ. ອ້າວ ຂອບໃຈເດີ ໃຫ້ຢູ່ດີມີແຮງ ໃຫ້ປະກຸ້ມຊຸມເຢັນໃຫ້. ຢ່າຟ້າວ ແຮງເວົ້າບໍ່ຈົບ. ເບິ່ງເງິນກ່ອນເທົ່າໃດ? ຢູ່ກໍນັບມານີ້ກໍສາມໃບແລ້ວວະ. ເອີ ນັບເບິ່ງ ນັບເບິ່ງ ເຈົ້ານັບເບິ່ງ. ບໍ່ໃຈຊິຈັກເງິນບໍ່? ອັນນີ້ສາມໃບ. ເທົ່າໃດ? ໃຫ້ຮອດຫ້າໃບບໍ່? ເທົ່າໃດເບິ່ງກ່ອນ. ກໍສາມໃບ. ຮູ້ຢູ່ດອກວ່າສາມໃບນະ ມັນຈະຈັກພັນ? ຈັກແລ້ວ ໃບດຽວໃບແສນ. ຈັກພັນເນາະ. ຮະ ບໍ່ຈັກ. ໃບແສນກໍແສນໜຶ່ງແລ້ວວະ. ບໍ່ຈັກຮອດເງິນ. ຊິໄດ້ວ່າເຂົາໃຫ້ຢູ່ ບໍ່ຈັກເງິນ ເຂົາວ່າເຂົາບໍ່ໃຫ້ຈັກ. ເຂົາບໍ່ໃຫ້. ອັນນີ້ເບິ່ງ ຊິບອກນີ້. ອັນນີ້ໃບແສນນີ້. ໂດຍ. ແສນໜຶ່ງເນາະ. 200,000 ນີ້. 20,000. 20,000 ບໍ່? ເອີ 20,000. ເອີ ເປັນເທົ່າໃດບາດນີ້? ຮະ? ເປັນເທົ່າໃດບາດນີ້? ມັນກໍເປັນ 220,000. ເອີ 220,000. ເຮົາ ອັນນີ້ນັ້ນ ເຮົາຊື້ແນວກິນນະ ເພິ່ນຝາກເງິນມານະ 500 ບາດເດີ. ໂດຍ ໂດຍ. ຊື້ປາດຸກມາໃຫ້ເຈົ້ານະ 20,000. ແລ້ວກໍຢາດີກະເພາະກັບຢາແກ້ປວດນີ້ 60 2,000. ໃຫ້ແມ່ອຸໄລບໍ່? ແມ່ນ. ອັນນີ້ນີ້ ໃຫ້ເຈົ້າຖືໄວ້ທີ່ໂຕເຈົ້າເລີຍນີ້ 220,000 ນີ້. ເຈົ້າຢາກຊື້ຫຍັງກໍຊື້ ອັນແບບວ່າຝາກເພິ່ນນີ້ກໍໄດ້ ຊື້ໝາກຊື້ພູຫັ້ນເດີ. ຝາກນຳເພິ່ນ. ຫາເພິ່ນແລ້ວ ເພິ່ນວ່າເພິ່ນກະອອກຕະຫຼາດຄູ່ມື້ຢູ່ດອກ ພີ່ນ້ອງເອີຍເນາະ. ເພິ່ນກໍອອກຢູ່ຕະຫຼາດນະ ເພິ່ນໄປຊື້ແນວກິນແນວຢາກ ຂອງຄົບຂອງກິນ ເພິ່ນກໍຊຸກຍູ້ຍໍຢູ່ດອກ. ຂ້ອຍກໍບໍ່ໄດ້ຕິບໍ່ໄດ້ຫີ ເພິ່ນກໍແຮງແພງ ເປັນກິນອັນນັ້ນອັນນີ້ ເພິ່ນກໍແພງຢູ່. ເວົ້າ ບໍ່ແມ່ນເພິ່ນບໍ່ແພງ ຜົວລາວກໍພະນັກງານ. ພະນັກງານບໍ່? ບາດນີ້ລູກເຂີຍນະ ຕຳຫຼວດ ຕຳຫຼວດເດ້ ອັນປີໃໝ່ນີ້ຊິມາຜູກແຂນລູກເຂີຍນະ. ເພິ່ນວ່າຖ້າເຂົາມາຜູກແຂນ ຊິໃຫ້ເຈົ້າກິນຄັກໆ ແມ່ເຖົ້າເອີຍ ຂ້ອຍຄິດຮອດເຈົ້າ. ເວົ້າບໍ່ລິກບໍ່ລອຍ ຂ້ອຍຍັງວ່າກາງບ້ານນະ ໄຄກວ່າອຸທອນເອງ. ຂ້ອຍກໍເລືອດເອງ ເທເອີຍ ຂ້ອຍນະຄິດຮອດເຈົ້າ ຂ້ອຍນອນກໍບໍ່ຫຼັບ ແລ້ວກໍເວົ້າ ຊິເວົ້າໄດ້ນະ ໂອ້ຍ ຄິດຮອດເທເດ້ ດີໃຈກວ່າຂ້ອຍ. ອ້າວ ບັດນີ້ເຈົ້າຊິເຮັດແນວໃດຕໍ່ໄປ? ບັດນີ້ຊິຢູ່ນີ້ບໍ່ຕໍ່ ຫຼືວ່າແນວໃດ? ຈະໄດ້ດິນ ພໍໄດ້ປຸກຈູດ ເວົ້ານຳແມ່. ເຮົາຫົວໄດ້ນີ້ ຄັນເຮົາຢາກຫົວໄດ້ ຄັນເຈົ້າຢາກໄດ້ດິນໃໝ່. ໄດ້ດິນ ໄດ້ດິນແລ້ວເຈົ້າ ແລ້ວຢາກໄປເຮັດເຮືອນເປັນຂອງຕົວເອງ. ເອີ ບໍ່ເອົາອີກ ເອງກໍບໍ່ຫ້າມໄປເດ້. ທີ່ດິນບໍ່ຍິນບໍ່ເຂົາເວົ້າ ເຂົາອັນອອກຂ່າວເດ້ ເຂົາເຈົ້າຢາ ໄດ້ເງິນມາຊື້ຢາກິນເຂົາ. ຄັນວ່າຊິແພງວຽນກໍເອົາໄປບໍ່ໄດ້ ເຂົາວ່າເງິນນະ. ເອີ ຄັນຊິໃຫ້ໝູ່ຖື ພັດໝູ່ບໍ່ໃຫ້. ເຈົ້າ ເອີ ຂ້ອຍວ່າ ມຶງກໍເວົ້າຄືກູນີ້ແຫຼະ ກູກໍບັດຕາຍຈັກໜ້ອຍນີ້ກໍບໍ່ມີຮອດເງິນຊິຈ້າງທາງຕົວເອງວ່າ ເຂົາຊິໃຫ້ໄປຢູ່ບໍ່? ຢ້ານຢູ່ນຳປ່ານຳດົງນຳນີ້ແຫຼະ. ເຂົາບໍ່ໃຫ້ໄປເດ້ ບໍ່ມີເງິນຈ້າງເຂົາ ຂ້ອຍວ່າ. ບໍ່ປາກເດ້ລູກສາວນະ. ບໍ່ປາກແມ່ເວົ້ານະ. ໄປເຈາະໄປຖຽງຂ້ອຍນະ. ຂ້ອຍໃຫ້ຊູກໍໂພດກໍໂລ ຂ້ອຍວ່າ ກໍພໍໃຫ້ກູແດ່ ຂວັນໄຖຄົນທົ່ງບາງເລັກບາງນ້ອຍ ກູໂລດແພງລູກ ບໍ່ໄດ້ມີທາງແພງ ແພງຫຼານ ບໍ່ມີທາງຮຽງ ຂ້ອຍວ່າ. ອັນນີ້ແຮງເກັ່ງ ອັນນີ້ ອັນນີ້ແຫຼະ ອັນນີ້ ກິນແລ້ວໄດ້ນ້ຳກະທ້ອງກະແທກ ມັນກິນໄປໝົດ. ຮະ? ນ້ອງດອນນະ? ເອີ. ມານີ້ຊິຖາມເອົາໄວ້. ຢ່າໜ້ອຍກະຢ່າມາ. ມານີ້ຊິຖາມນີ້. ອັນພວກມັນກໍນ້ຳກະທ່ອມກິນແລ້ວ. ແມ່ນບໍ່ ເຂົາເວົ້າວ່າຈະກິນນ້ຳກະທ່ອມແມ່ນບໍ່? ເຂົາເວົ້າຂີ້ຕົວະ. ຮະ? ເຂົາເວົ້າຂີ້ຕົວະ. ເຈົ້າຢ່າໄປກິນເດີ ຢາຈະສູບໄດ້ເດີ ຍັງນ້ອຍຢູ່ເດີ ຍິນບໍ່? ວ່າເອົາໃຫ້ ຄວາມຂີ້ດື້ກໍ ມາຊື້ກັນນະກັບນ້ອງ ຕີກັນໄຫ້ນັ້ນ ຄ່ຳມືດນີ້. ລາງເທື່ອກໍ 7 ໂມງແມ່ມາຮອດເຮືອນ ລາງເທື່ອກໍ 8 ໂມງ. ຈັ່ງມານະ ຈັ່ງເວົ້ານະ. ມາຂ້ອຍ ໂອ້ຍ ກູນີ້ກໍທຸກຊ້ຳເຖົ້າອີ່ຫຼີລະ. ໂດຍ. ໂອ້ຍ ຄິດຮອດແມ່ອຸໄລເດ້. ນັ້ນແຫຼະ. ຈັກເພິ່ນຢູ່ໃສຕົວເອງວ່າ ເພິ່ນໂທມາກໍບໍ່ຈັກບ່ອນໂທ. ຢູ່ນີ້ແຫຼະ ວ່າໄປຫຍັງກໍຢ່າ ຢູ່ລູກນຳຫຍັງນັ້ນແຫຼະ ຢູ່ໄປ. ໄປກໍມີບ່ອນໄປ. ບໍ່ມີບ່ອນແຫຼະ. ມີແລ້ວກໍຊິໃຫ້. ອ້າວ ອວຍພອນໃຫ້ເພິ່ນແດ່ບັດນີ້. ໂອ້ຍ ຫຍັບ ຫຍັບ ຫຍັບ. ອ້າວ ມານີ້ໃຫ້ຂອບບຸນຂອບຄຸນແມ່ອຸໄລເພິ່ນເດີບັດນີ້ເດີ. ອ້າວ ອວຍພອນອວຍໄຊເພິ່ນແດ່ ປີໃໝ່ປີເມືອງກໍໄດ້. ສົງການແລ້ວນີ້ ມື້ອື່ນມື້ຮືນີ້. ອ້າວ ອັນເດີ ຟັງເດີ ຊິອວຍພອນນີ້. ໂດຍ. ອ້າວ ສາທຸ ແມ່ອຸໄລເອີຍ ຜູ້ຂ້າໄດ້ທຸກຍາກແທ້ໆແລ້ວ ໃຫ້ແມ່ຫັ້ນມາຄ້ຳມາຊູແລ້ວ ໃຫ້ຢູ່ດີມີແຮງ ປີໃໝ່ປີເມືອງນີ້ ໃຫ້ພໍຢູ່ພໍກິນ ພໍລ້ຽງລູກລ້ຽງຫຼານ ເປັນຮົ່ມໂພຮົ່ມໄຮໃຫ້ລູກໃຫ້ຫຼານນີ້ແຫຼະ. ຜູ້ຂ້າກໍບໍ່ມີຄວາມເວົ້າແລ້ວ ເຖົ້າແລ້ວ ຫຼົງໆລືມໆ ອາຍຸ 80-90 ແລ້ວ ເຮັດໄດ້ແລ້ວ ເບິ່ງເອົາແດ່ ສາທຸ. ອ້າວ ເທົ່ານີ້ແຫຼະ ບໍ່ມີຄວາມເວົ້າ. ໝົດແລ້ວ. ໝົດແລ້ວ. ໝົດສະແຫຼະແລ້ວ ໝົດ. ໂດຍ. ອັນແລະ ຝາກເພິ່ນຊື້ເດີ. ໂດຍ ກໍຊິປະມານນີ້ແຫຼະ. ເອົາ ດຽວເຮົາຊິຈົບຄລິບບາດນີ້ເດີ. ດຽວໄວ້ມື້ໜ້າມື້ໃນພຸ້ນແຫຼະ ຄັນເຮົາມີໂອກາດ ແລ້ວເຮົາຊິເຂົ້າມາຫາໃໝ່. ປາກໍຫັ້ນແຫຼະ ປີ້ງກິນ. ເຮັດແນວໃດກິນກໍກິນ. ຢານເອົາໄວ້ເກືອເດີ ຍາມອັນນັ້ນ ແລ້ວກໍກິນ. ຍາມຂະມັງມາ. ປາເຈົ້າຕົວນັ້ນນະ. ຂອບໃຈແລ້ວແມ່ອຸໄລ. ໂດຍ. ເພິ່ນຍັງຮັກຍັງແພງ ຍັງຄິດຮອດຈອດເຖິງນີ້ໄດ້. ໂດຍ. ເອົາເມືອກ່ອນບາດນີ້ ມັນຄ່ຳແລ້ວ. ບໍ່ເວົ້າຫຼາຍ. ເອົາ ໂອເຄເນາະພີ່ນ້ອງເນາະ ບ່າວເທກະໄດ້ມອບໃຫ້ເພິ່ນເປັນທີ່ຮຽບຮ້ອຍແລ້ວ ທາງແມ່ຕູ້ຄຳເພິ່ນ ພີ່ນ້ອງເອີຍ. ບ່າວເທກະຊິໄດ້ຂໍຕົວກັບກ່ອນ ພີ່ນ້ອງເອີຍເນາະ. ຈັ່ງໃດກະຂອບບຸນຂອບຄຸນທາງແມ່ອຸໄລຫຼາຍໆເດີເນາະ ທີ່ໃຫ້ບ່າວເທເປັນສະພານບຸນໃຫ້. ລູກກໍຂໍອວຍພອນໃຫ້ແມ່ຢູ່ດີມີແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ປາດຖະໜາສິ່ງໃດຂໍໃຫ້ໄດ້ສົມຄຳມຸ່ງມາດປາດຖະໜາ. ປີໃໝ່ນີ້ກໍຂໍໃຫ້ເດີນທາງໄປໃສມາໃສຕະຫຼອດປອດໄພ ຂໍໃຫ້ມີຄວາມສຸກ ຄວາມຈະເລີນກ້າວໜ້າໃນໜ້າທີ່ການງານ ອາຍຸໝັ້ນຂວັນຍືນ ລ່ຳລວຍ ລ່ຳລວຍເນາະ. ໂດຍ. ເອົ້າ ພີ່ນ້ອງເອີຍ ຈັ່ງໃດກໍບ່າວເທກໍຂໍຈົບຄລິບກ່ອນ ຂໍກ່າວຄຳວ່າ ສະບາຍດີ ສະບາຍດີ.